ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຈະມານຳສະເໜີໃນຕອນນີ້ ກໍຄືໄດ້ມາຈາກເພຈຂອງກະຊວງການເງິນ ທີ່ວ່າເພິ່ນໄດ້ລົງກ່ຽວຂ້ອງກັບເລື່ອງຂອງການຈັບບຸກຄົນຕ່າງຊາດທີ່ກຳລັງຈະຂົນຢາເສບຕິດອອກຈາກ ສປປ ລາວ. ກໍຄືເຈົ້າໜ້າທີ່ຕຳຫຼວດເນາະ ແລະ ກໍເຈົ້າໜ້າທີ່ພາສີເນາະ ໄດ້ຍຶດຢາເສບຕິດປະເພດເຮໂຣອິນ ນ້ຳໜັກ 28.5 ກິໂລກຣາມ ທີ່ກຽມຈະເດີນທາງອອກນອກປະເທດ ທີ່ສະໜາມບິນສາກົນວັດໄຕ. ໃນວັນທີ 21 ພຶດສະພາ ປີ 2025 ຜ່ານມານີ້, ເຈົ້າໜ້າທີ່ພາສີ ພະແນກສືບສວນສອບສວນ ແລະ ກະປາບປາມການຄ້າຂາຍຂອງເຖື່ອນ ແລະ ກະເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ ໄດ້ສົມທົບກັບເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ກະພາກສ່ວນເອັກສະເຣຂອງສະໜາມບິນວັດໄຕ, ອາຄານສະໜາມບິນສາກົນ ໄດ້ພ້ອມກັນເນາະ ກວດກາ ແລະ ກະກວດກາກະເປົາເດີນທາງຂອງຜູ້ໂດຍສານຈຳນວນສາມໜ່ວຍ, ເຊິ່ງເປັນກະເປົາຂອງຄົນສັນຊາດແອຟຣິກາ ທີ່ສົງໄສວ່າມີຢາເສບຕິດໄວ້ໃນຄອບຄອງ. ຜ່ານການກວດກາຕົວຈິງເນາະ ພົບເຫັນວ່າເປັນຢາເສບຕິດປະເພດເຮໂຣອິນຈຳນວນ 31 ຖົງ, ລວມນ້ຳໜັກທັງໝົດແມ່ນ 28.5 ກິໂລກຣາມ ທີ່ໄດ້ຊຸກເຊື່ອງໃສ່ໃນຖົງອາຫານສັດ ແລະ ກະຖົງກາເຟສຳເລັດຮູບ ກຽມທີ່ຈະເດີນທາງອອກໄປຕ່າງປະເທດ. ດັ່ງນັ້ນຈຶ່ງໄດ້ນຳເອົາຂອງກາງ ແລະ ກະຜູ້ຕ້ອງຫາຈຳນວນໜຶ່ງຄົນ ມາມອບໃຫ້ກັບເຈົ້າໜ້າທີ່ຕຳຫຼວດກົມ 303 ກະຊວງປ້ອງກັນຄວາມສະຫງົບ ໄປດຳເນີນຄະດີໃນຂັ້ນຕອນຕໍ່ໄປຕາມລະບຽບກົດໝາຍເນາະ. ອັນນີ້ກໍຄືຂ່າວທີ່ຫາກະເກີດຂຶ້ນເນາະ ເພາະວ່າກະຊວງການເງິນເພິ່ນຫາກະຈະເອົາລົງມາຫວ່າງກີ້ນີ້ເນາະ ແລ້ວກະເຫັນ ແລ້ວກະເອົາມານຳສະເໜີຕໍ່. ອັນນີ້ເປັນເຫດການທີ່ນັກທ່ອງທ່ຽວຕ່າງຊາດເນາະ ພະຍາຍາມທີ່ຈະຂົນສົ່ງຢາເສບຕິດຈາກນະຄອນຫຼວງວຽງຈັນ ອອກໄປຍັງປະເທດປາຍທາງ, ອາດຈະເປັນປະເທດຕົ້ນທາງທີ່ເຂົາເຈົ້າມາກໍໄດ້ເນາະ. ບາງທີນີ້ເຂົາເຈົ້າອາດຈະຕັ້ງໃຈທີ່ຈະມາຂົນເອົາຢາເສບຕິດໃນ ສປປ ລາວ ຂອງເຮົາກໍເປັນໄປໄດ້ເນາະ, ເພາະວ່າໂຕນີ້ຂໍ້ມູນຍັງບໍ່ໄດ້ລະອຽດເທື່ອ, ມີແຕ່ຂໍ້ມູນເບື້ອງຕົ້ນທີ່ວ່າເພິ່ນເອົາລົງມາເນາະ. ບໍ່ແນ່ໃຈວ່າເຂົາເຈົ້າເຂົ້າມາເມື່ອໃດ ແລ້ວກໍມາຢູ່ຈັກວັນ ແລ້ວກໍຈະອອກໄປເນາະ. ບາງທີຫາກໍມາແລ້ວກໍໄປຮັບຢາເສບຕິດ ແລ້ວກໍເດີນທາງກັບເລີຍ ກໍອາດຈະເປັນໄປໄດ້ເນາະ, ເພາະວ່າຍັງບໍ່ມີຂໍ້ມູນລາຍລະອຽດ ເຊິ່ງວ່າມີການອຳພາງຢາເສບຕິດມາເປັນຢ່າງດີ, ແຕ່ວ່າສຸດທ້າຍກໍໄປບໍ່ລອດເນາະ, ເພາະວ່າການກວດກາຢ່າງເຂັ້ມງວດຂອງເຈົ້າໜ້າທີ່ຢູ່ທີ່ສະໜາມບິນກໍຄ່ອນຂ້າງທີ່ຈະເຮັດວຽກໄດ້ດີ, ກໍເລີຍວ່າບໍ່ສາມາດທີ່ຈະຜ່ານ ແລ້ວກໍບໍ່ສາມາດທີ່ຈະຂົນຢາເສບຕິດອອກຈາກ ສປປ ລາວ ໄປໄດ້. ອັນນີ້ກໍຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດເນາະ, ເພາະວ່າຄັນວ່າລອດໄປໄດ້ເນາະ ມັນກໍຈະເສຍໜ້າເສຍຕາປະເທດເຮົາວ່າ ການກວດກາໃນປະເທດເຮົານີ້ມັນບໍ່ໄດ້ເຂັ້ມງວດເນາະ, ສາມາດທີ່ຈະຂົນຢາເສບຕິດອອກໄປໄດ້ເນາະ. ແຕ່ວ່າອັນນີ້ຕ້ອງຊົມເຊີຍເຈົ້າໜ້າທີ່ທີ່ວ່າເຮັດໄດ້ດີໃນການກວດຂັນໃນເລື່ອງຂອງການຂົນສົ່ງຢາເສບຕິດ, ບໍ່ວ່າຈະໜ່ວຍງານຂອງເອັກສະເຣ ຫຼືວ່າເຈົ້າໜ້າທີ່ພາສີເນາະ ທີ່ວ່າຢູ່ໃນພື້ນທີ່ຂອງສະໜາມບິນສາກົນວັດໄຕ ຖືວ່າເຮັດວຽກໄດ້ດີເນາະ. ອັນນີ້ມັນບໍ່ແມ່ນກໍລະນີທຳອິດດອກ, ທີ່ຜ່ານມາກໍມີຫຼາຍກໍລະນີທີ່ວ່ານັກທ່ອງທ່ຽວຕ່າງປະເທດເຂົ້າມາຂົນຢາເສບຕິດໃນ ສປປ ລາວ ແລະ ເດີນທາງອອກໄປນອກປະເທດຜ່ານສາຍການບິນ, ເຊິ່ງວ່າເປັນການຂົນສົ່ງຢາເສບຕິດທີ່ຄ່ອນຂ້າງທີ່ຈະມີຄວາມສຸ່ມສ່ຽງທີ່ຈະສູງເນາະ, ແລ້ວກະຜູ້ຂົນຢາເສບຕິດກໍຄ່ອນຂ້າງທີ່ຈະມີຄວາມກ້າໃນການທີ່ຈະເອົາຢາເສບຕິດຜ່ານດ່ານສາກົນທີ່ມີການເຂັ້ມງວດໃນເລື່ອງຂອງການກວດກາ, ບໍ່ວ່າຈະເຄື່ອງເອັກສະເຣ, ບໍ່ວ່າຈະເຈົ້າໜ້າທີ່ຫຼາຍດ່ານເນາະ ທີ່ວ່າຄອຍເຮັດໜ້າທີ່ຢູ່ໃນຈຸດທີ່ຈະອອກນອກປະເທດໂດຍສະເພາະເນາະ, ແລ້ວກະສຸດທ້າຍບໍ່ລອດແທ້ໆເນາະ, ເຖິງແມ່ນວ່າຈະມີການອຳພາງ ແຕ່ສຸດທ້າຍກໍໄປບໍ່ລອດ. ອັນນີ້ຊົມເຊີຍເຈົ້າໜ້າທີ່ຢ່າງສຸດໃຈເນາະ. ແລະ ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຟັງນຳກັນເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາເນາະ ແລະ ຂ້າພະເຈົ້າຢາກເຂົ້າໄປອ່ານດ້ວຍຕົນເອງ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ກະເຊື້ອໂລກຕ່າງໆ ທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະ ກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກ ເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ ຊົງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ ບໍ່ເລືອກວັນ ບໍ່ເລືອກເວລາ ແລະກະກິນສອດແຈ້ງ ສອດແຈ້ງ ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດ ຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນຕົວນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄື ກ່ອນທີ່ຈະດື່ມກິນຕົວນີ້ໃສ່ເນາະ ກໍຄື 15 ນາທີ ແລ້ວກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ ກະປີ້ກະເປົາ. ຕົວນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ ແລ້ວກໍທ່ານທີ່ວ່າຈະກິນອາຫານດິບ ກໍຕົວນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ. ກິນຕົວນີ້ກ່ອນ 15 ນາທີ ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ຕົວນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາ ດີພລັສ ຂອງພວກເຮົາ ເພາະວ່າຕົວນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄື ດີພລັສ ລາວ.